ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ສະບາຍດີພີ່ນ້ອງທາງຝັ່ງລາວ ສະບາຍດີພີ່ນ້ອງທາງຝັ່ງໄທເນາະ ມາພົບກັບຊ່ອງບ່າວວິດບ່າວລາວຄືເກົ່າ. ມື້ນີ້ບ່າວວິດມີເລື່ອງລາວທີ່ຈະມາເວົ້າໃຫ້ພີ່ນ້ອງສູ່ຟັງພີ່ນ້ອງ ຈາກປະສົບການຕົວຈິງ ຫຼືວ່າໃນກະແສຂ່າວທີ່ເປັນກະແສໃນຕອນນີ້ນະພີ່ນ້ອງເນາະ ຫຼືວ່າເປັນມາຕັ້ງແຕ່ອະດີດຈົນເຖິງປັດຈຸບັນ ເພາະວ່າຕອນນີ້ຄົນຈີນຄອບຄອງເມືອງລາວ ປະເທດລາວແລ້ວພີ່ນ້ອງ ແລ້ວກໍມີຫວຽດ ຫວຽດກໍຍັງໂອເຄຢູ່ເນາະ ແຕ່ວ່າຈີນນີ້ອັນຕະລາຍແຮງກວ່າຫວຽດຫຼາຍທີ່ສຸດພີ່ນ້ອງ ເພາະວ່າການຂັບຂີ່ເນາະ ລ່າສຸດກໍເບິ່ງຮູບພາບນຳກັນນີ້ພີ່ນ້ອງ ສ່ຽງເກີດອຸບັດຕິເຫດ ເພາະວ່າລົດບັນທຸກຂົນສິນຄ້າເນາະ ການຂຶ້ນພູລົງພູ ການເດີນທາງໃນປະເທດລາວ ຈາກເໜືອຮອດໃຕ້ ຈາກໃຕ້ຮອດເໜືອ ຕາເວັນອອກຕາເວັນຕົກພີ່ນ້ອງ ເຫັນຢູ່ທຸກເສັ້ນທາງເນາະ ໂດຍສະເພາະແຫຼະເສັ້ນທາງເລກທີ 13 ຕັ້ງແຕ່ເໜືອຮອດໃຕ້ພີ່ນ້ອງ ລົດບັນທຸກຫຼາຍພໍສົມຄວນເນາະ ໃນປະເທດລາວເຮົາ ສ່ຽງເກີດອຸບັດຕິເຫດ ພໍ່ແມ່ພີ່ນ້ອງປະຊາຊົນເຮົາກະສ່າຍຫົວເລີຍພີ່ນ້ອງ ບໍ່ມີຄຳຊິເວົ້າ ກະຝາກພີ່ນ້ອງກົດໄລກົດແຊກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ ຫຼືວ່າໃຜຢາກສະໜັບສະໜູນກໍສາມາດກົດສະໝັກສະມາຊິກ ເພື່ອເປັນກຳລັງໃຈໃຫ້ບ່າວວິດນຳເນາະ. ໃນກໍລະນີທີ່ມັນເປັນຂ່າວ ກໍຄືກໍລະນີທີ່ມັນລົດບັນທຸກ ບັນທຸກເກີນຂະໜາດເນາະ ໃນປະເທດລາວເຮົາ ເຊິ່ງການໃຊ້ກົດໝາຍກໍຍັງບໍ່ເຄັ່ງຄັດເນາະ ແລະກະໃນການທີ່ຂັບຂີ່ໃນປະເທດລາວນະ ບໍ່ວ່າຊິເປັນຄົນຈີນເນາະ ສ່ວນຫຼາຍຈະເປັນຄົນຈີນແຫຼະ ເປັນຄົນຂັບລົດບັນທຸກທີ່ລົດພ່ວງເນາະ ແມ່ລູກເນາະ ທີ່ເດີນທາງຈາກເໜືອຮອດໃຕ້ ສູ່ແດນໃຕ້ຮອດເໜືອ ສ່ວນຫຼາຍຈະເປັນບັນທຸກທຸກພາກສ່ວນເນາະ ແຕ່ເໜືອຮອດໃຕ້ ແຕ່ໃຕ້ຮອດເໜືອ ບັນທຸກ ມີລົດເປົ່າ ລົດບໍ່ເປົ່າ ລົດບັນທຸກເກີນຂະໜາດ ກໍມີຈຳນວນຫຼວງຫຼາຍໃນປະເທດລາວເຮົາເນາະ ເພາະວ່າພໍ່ແມ່ພີ່ນ້ອງປະຊາຊົນເຮົານີ້ໃຊ້ຊີວິດນີ້ກໍມີຄວາມສ່ຽງ ໃນກໍລະນີທີ່ຜ່ານມາຫຼາຍກໍລະນີທີ່ມັນເກີດເຫດຂຶ້ນນະ ບໍ່ວ່າຈະເຫດລົດປີ້ນ ລົດຫຍັງ ລົດຕຳກັນ ບໍ່ວ່າຈະເປັນຢຽບຂີ້ຫີນຟົ້ງໃສ່ຫົວພໍ່ແມ່ພີ່ນ້ອງປະຊາຊົນ ເຮັດໃຫ້ໄດ້ຮັບບາດເຈັບ ເສຍຄ່າຮັກສາເອງ ແລະ ຄົນຂັບກໍບໍ່ໄດ້ດູແລອີ່ຫຍັງ ກໍຂີ່ລົດໄປເລີຍພີ່ນ້ອງ ກໍມີຫຼາຍເຫດຫຼາຍກໍລະນີສະນັ້ນໃນປະເທດລາວເຮົາ ແຕ່ວ່າຂະບວນການນີ້ເຂົາບໍ່ຈັດການອີ່ຫຍັງ ບໍ່ມີຄວາມຄືບໜ້າໃດທັງສິ້ນເນາະ ຖ້າເຈັບໂຕກໍຄືໄດ້ຮັບຮັກສາເອງພີ່ນ້ອງເຮົາ ໄດ້ຮັກສາເອງເນາະ ບໍ່ມີການທີ່ຈະໄປຮຽກຮ້ອງຟ້ອງໃຜໄດ້ເລີຍ. ບາດນີ້ໃນກໍລະນີທີ່ມັນເກີດເຫດແບບນີ້ໃນປະເທດລາວເຮົານີ້ ບ່າວວິດເຫັນປະສົບການຕົວຈິງ ບ່າວວິດເຫັນໃນປັດຈຸບັນ ບໍ່ວ່າຈະເປັນລົດວີໂກ້ກໍຢ່າ ລົດບັນທຸກກໍຢ່າ ສ່ວນຫຼາຍຈະເປັນບັນທຸກນີ້ແຫຼະ ລົດບັນທຸກນະ ມັນສ່ວນຫຼາຍມັນບໍ່ໄດ້ແມ່ນຄົນລາວຂັບພີ່ນ້ອງ ສ່ວນຫຼາຍບໍ່ແມ່ນຄົນລາວຂັບ ຖ້າຄົນລາວຂັບ ເຂົາກໍຈະມີມາລະຍາດກວ່ານີ້ເນາະ ສ່ວນຫຼາຍຈະເປັນຄົນຈີນ ເຂົາເປັນຄົນຂັບໃນການຂົນສົ່ງສິນຄ້າ ຕົວຢ່າງວ່າລົດເປັນເທົ່າໃດໂຕນນະພີ່ນ້ອງ ມັນແລ່ນນີ້ ໂອ້ຍ ບໍ່ໄດ້ເວົ້າ ມັນແລ່ນ ເພາະວ່າທາງປະເທດລາວມັນກໍບໍ່ໄດ້ດີເດ້ພີ່ນ້ອງ ທາງເລກທີ 13 ເນາະ ແຕ່ເໜືອຮອດໃຕ້ມັນບໍ່ໄດ້ດີ ເຂົາຢຽບນີ້ ໂອ້ຍ ຂີ້ຝຸ່ນນີ້ໄງກົມໄປພີ່ນ້ອງ ແລ່ນໄວເປັນໄວ. ໃນກໍລະນີທີ່ເຮົາຂີ່ມໍເຕີໄຊເນາະ ຂີ່ມໍເຕີໄຊ ຕົວຢ່າງວ່າເຮົານີ້ຍັງເປັນມີເຫື່ອມີແຮງຢູ່ຫັ້ນນະ ຍັງໜຸ່ມຢູ່ວ່າຊັ້ນຊະ ທີ່ຂັບຂີ່ເຮົາກໍຍັງລະວັງໂຕໄດ້ ກໍຍັງມີຄົນຜິດພາດຫຼາຍເນາະ ໃນກໍລະນີ ຫຼາຍກໍລະນີທາງໂຄ້ງໃກ້ບ້ານບ່າວວິດກໍເສຍຊີວິດຫຼາຍຄົນນະ ໃນທາງໂຄ້ງໂຕນັ້ນ ແລ້ວກໍມັນຈະມີຢູ່ປະເທດລາວ ມັນຈະມີຄົນທີ່ຜູ້ສູງອາຍຸເຂົາຂັບຂີ່ລົດມໍເຕີໄຊຕາມເສັ້ນທາງເລກທີ 13 ໃນແຄມທາງດັ່ງກ່າວນີ້ນະ ບາງຄົນກໍເສຍຊີວິດຫຼາຍເດ້ພີ່ນ້ອງ ທີ່ບ່າວວິດເຫັນນີ້ ເພາະວ່າລົດພ່ວງນະ ຖ້າມັນຈະບີບແກໄລ່ເລີຍເດ້ ບີບແກເຮົາໄລ່ເລີຍ ບີບໄລ່ເຮົາເລີຍນະ ຖ້າເຮົາແບບວ່າຂີ່ຕົງໄປເລີຍນີ້ ເຮົາບໍ່ຫຼີກມັນນີ້ ມັນບີບແກຢູ່ຫັ້ນແຫຼະ ມັນບີບໄລ່ເຮົາ ເຮົາຈຳເປັນຕ້ອງໄດ້ຖອຍອອກຂ້າງທາງ ໄປຂ້າງທາງ ລິມໆທາງ ມັນບໍ່ຄືປະເທດໄທໃດ໋ ທາງເຂົາລິມທາງ ຂີ່ຈົນແປະຟຸດບາດພຸ້ນກໍຍັງໄດ້ເດ້ພີ່ນ້ອງ ແຕ່ວ່າລາວເຮົານີ້ອັນຕະລາຍ ຖ້າຂີ່ແປະ ຖ້າຂີ່ຕິດລິມຖະໜົນເກີນໄປນະ ທາງເລກທີ 13 ນີ້ ແຕ່ເໜືອຮອດໃຕ້ນີ້ ຖ້າຂີ່ແປະເກີນໄປນີ້ອັນຕະລາຍ ສ່ຽງຈະໃຫ້ເກີດໄດ້ຮັບອຸບັດຕິເຫດເນາະ ເພາະວ່າເຮົາໄປຫຼີກມັນປຶບ ມັນກໍກ່າຍໄປປຶບ ມັນແລ່ນນີ້ຈົນ ໂອ້ຍ ບໍ່ຢາກຊິເວົ້ານະພີ່ນ້ອງເອີຍ ມັນບໍ່ ແບບວ່າບໍ່ໃຫ້ ບໍ່ມີມາລະຍາດຈະດີ ທີ່ມາແລ່ນຢູ່ໃນປະເທດລາວເຮົານະ. ບາດນີ້ໃນກໍລະນີທີ່ສວນກັນ ໃນກໍລະນີທີ່ສວນກັນນີ້ ໃນທາງໂຄ້ງນີ້ ມັນບໍ່ສົນໄດ້ວ່າທາງໂຄ້ງບໍ່ ມີເສັ້ນເທີບບໍ່ ເຂົາຫ້າມແຊງບໍ່ ແມ່ນທາງໂຄ້ງລົດຫຼາຍບໍ່ ລົດທາງໜ້າຊິມາບໍ່ ມັນແຊງເລີຍພີ່ນ້ອງ ຕ້ອງລະວັງເນາະ ຫຼືວ່າພີ່ນ້ອງເຮົາທີ່ເຂົ້າມາ ໃນປະເທດລາວຕ້ອງລະວັງ ຫຼືວ່າພີ່ນ້ອງໃນລາວເຮົາເອງກໍຕ້ອງລະວັງ ໃນທາງໂຄ້ງ ທາງຊື່ຫຍັງກໍແລ້ວແຕ່ຕ້ອງລະວັງ ຕ້ອງເບິ່ງກ່ອນແຊງນະພີ່ນ້ອງ. ເພາະວ່າຢູ່ໃນປະເທດລາວເຮົາຕອນນີ້ ລົດບັນທຸກ ລົດພ່ວງ ລົດ 10 ລໍ້ຫຍັງນີ້ ໂອ້ຍ ຫຼາຍ ໃນການເດີນທາງ ເກີດອຸບັດຕິເຫດຢູ່ຕະຫຼອດເວລາ ເພາະມັນຂີ່ບໍ່ໃຫ້ກຽດໃຜ ແລ້ວກໍການບັນທຸກນ້ຳໜັກເກີນ ກໍຫຼາຍພີ່ນ້ອງເອີຍ ເຮັດໃຫ້ຂົວເພຂົວພັງຫຼາຍ ແລ້ວກໍເຮັດໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວເຮົາເສຍຊີວິດກໍຫຼາຍ ໃນການທີ່ຄົນຈີນມາຂັບ ໃນກໍລະນີທີ່ຄົນຈີນມາຂັບ ບໍ່ຮູ້ວ່າມັນມີໃບຂັບຂີ່ບໍ່ ມັນເຂົ້າມາຖືກຕ້ອງຕາມກົດໝາຍບໍ່ ມັນເຂົ້າມາແລ້ວຮັບເຮັດວຽກຖືກຕາມອະນຸຍາດຈາກກົມແຮງງານຫຍັງບໍ່ນະ. ຕອນນີ້ກໍບໍ່ມີການຕວດສອບໃດໆທັງສິ້ນ ບໍ່ເຫັນຂ່າວເລື່ອງນີ້ເລີຍເນາະ. ແຕ່ວ່າຄົນຈີນມັນກະ ຫຼາຍຄົນກໍຢ້ານຄົນຈີນ ເພາະວ່າມີຄົນຈີນເຂົ້າມາມີອິດທິພົນໃນລາວຫຼາຍໆ ໃນທຸກພາກສ່ວນ ບໍ່ວ່າຈະເປັນຂັບລົດ ບໍ່ວ່າຈະເປັນສຳປະທານທີ່ດິນ ບໍ່ວ່າຈະເປັນຂຸດຄົ້ນອີ່ຫຍັງຕ່າງໆ ຄ້າຂາຍ ມັນມີຫຼາຍກໍລະນີທີ່ມັນເຂົ້າໃນປະເທດລາວ ແຕ່ຄົນລາວເຮົານີ້ບໍ່ໄດ້ສູ້ມັນຈັກຄົນ ເຂົ້າໃຈວ່າ ສຳພັນ ມັນເຂົ້າມາເຮັດແບບປະເທດມັນເອງນະ ມັນເຮັດຫຍັງກໍເຮັດ ມັນກໍເຮັດ ບໍ່ຮູ້ວ່າຖືກຕ້ອງຕາມກົດໝາຍຫຼືບໍ່ ບໍ່ຮູ້ວ່າມັນເຂົ້າມາແບບຖືກຕ້ອງບໍ່ ບໍ່ມີບັດມີເບີບໍ່ ໃບຂັບຂີ່ມັນມີບໍ່ ບໍ່ຈັກເນາະ. ຕຳຫຼວດມີແຕ່ກັກ ກໍເຫັນຢູ່ວ່າຕຳຫຼວດກັກມັນນະ ແຕ່ວ່າມັນທຸກເກັດກໍຕ້ອງໄດ້ ມັນກໍຕ້ອງໄດ້ໄປເນາະ ເຂົາກັກແລ້ວມັນກໍໄປ ຫຼືວ່າເຂົາເຮັດແບບໃດຈະໄດ້ໄປນະ. ແຕ່ວ່າມັນຂີ່ລົດນີ້ກະອັນຕະລາຍນະພີ່ນ້ອງ ແຕ່ວ່າ ແຕ່ກະຝາກເຖິງວີໂກ້ໃນປະເທດລາວເຮົາເນາະ ແຕ່ວ່າຄົນລາວເຮົາເອງບໍ່ຂັບ ຫຼືວ່າຕ່າງປະເທດບໍ່ມັນຂັບ ມັນຂັບນີ້ແຊງເລີຍຕະຫຼອດ. ໃນກໍລະນີເຮົາຂຶ້ນຂົວນີ້ ຂຶ້ນຂົວ ມັນລົງມາ ມັນກໍລົງຂົວ ມັນແຊງເຮົາມາເລີຍ ມັນແຊງຄັນດັ່ງກ່າວຫັ້ນເຂົ້າມາ ເຮົາຈຳເປັນຕ້ອງໄດ້ຫຼີກໃຫ້ມັນ ແລ້ວກໍໃນກໍລະນີແບບນີ້ ເພາະວ່າໃບຂັບຂີ່ໃນປະເທດລາວເຮົານີ້ ສ່ວນຫຼາຍແມ່ນຊື້ເອົາ ໃບຂັບຂີ່ຢູ່ລາວເຮົາ ເຂົາບໍ່ໄດ້ວ່າຕວດສອບເຄັ່ງຄັດແບບຈິງໆຈັງໆອີ່ຫຼີນະ ເຂົາບໍ່ໄດ້ ຄືຢູ່ປະເທດໄທ ບໍ່ເຊື່ອອີ່ຫຼີວ່າໃນໃບຂັບຂີ່ນີ້ ແຕ່ເວລາຕຳຫຼວດເຂົາກວດເນາະ ເຂົາຈະສຽບໃບຂັບຂີ່ນະ ສຽບກາດດັ່ງກ່າວ ມີເຄື່ອງເຂົາສຽບເຂົ້າໄປ ມັນຈະມີຂໍ້ມູນປ້ອນໃຫ້ທຸກຢ່າງ ວ່າຈົບໃບຂັບຂີ່ມາແຕ່ໃສ ຊື້ເຮັດ ຈົບໃບຂັບຂີ່ມາແຕ່ໃສ ເຮົາຮຽນຢູ່ໃສ ໃບຂັບຂີ່ຫຍັງ ມັນຊິບອກລາຍລະອຽດທຸກຢ່າງເບິດນະ. ແຕ່ວ່າໃນລາວເຮົາບໍ່ມີ ບໍ່ມີແບບນັ້ນ ມີແຕ່ວ່າເບິ່ງກັບໃບຂັບຂີ່ແລ້ວກໍໄປເນາະ. ເຜີໆ ສ່ວນຫຼາຍໃບຂັບຂີ່ບໍ່ຄ່ອຍມີຢູ່ໃນປະເທດລາວເຮົາ ຖ້າມີກໍແມ່ນຊື້ເນາະ. ບ່າວວິດຄິດວ່າ 80 ເປີເຊັນນະປະ ຄົນທີ່ຊື້ໃບຂັບຂີ່ໃນປະເທດລາວເຮົາ ບໍ່ວ່າຈະເປັນລົດຈັກ ລົດສີ່ລໍ້ ລົດໃຫຍ່ຫຍັງກໍແລ້ວແຕ່ ສ່ວນຫຼາຍຈະໄປຊື້ເອົາພີ່ນ້ອງ ມັນງ່າຍ ບໍ່ມີໃຜດອກທີ່ຢາກຈະໄປເສຍເວລາໃນການຮ່ຳຮຽນຫຼາຍອາທິດ ຫຼາຍເດືອນ ທີ່ຈະໄດ້ໃບຂັບຂີ່ນັ້ນມາເນາະ. ເວັ້ນແຕ່ວ່າບ່ອນເຂົາສອນຂັບຂີ່ຢູ່ໃກ້ເຮືອນອີ່ຫຼີດອກ ຈະໄດ້ໄປສອນ ຈະໄດ້ໄປຮຽນເນາະ ກໍຊິປະມານນັ້ນ. ພີ່ນ້ອງເຮົາກໍລະວັງໄວ້ເດີພີ່ນ້ອງຄົນລາວ ຫຼືວ່າພີ່ນ້ອງຄົນໄທທີ່ເຂົ້າມາປະເທດລາວ ໃນການຂັບຂີ່ກໍຕ້ອງລະວັງເນາະ ເພາະວ່າຢູ່ໃນລາວເຮົານີ້ ມັນການສັນຈອນມັນເຖື່ອນແຫຼະພີ່ນ້ອງ ບໍ່ມີໃຜເອົາໄດ້ແຫຼະພີ່ນ້ອງ ໃນການຂັບຂີ່ເນາະ. ກໍຊິປະມານນີ້ພີ່ນ້ອງ ກໍຝາກພີ່ນ້ອງກົດໄລກົດແຊກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປ ຫຼືວ່າໃຜຢາກສະໜັບສະໜູນ ກໍສາມາດກົດຊຸບເປີແທັງໄດ້ພີ່ນ້ອງ ຫຼືວ່າໃຜຢາກໃຫ້ພີ່ນ້ອງ ຫຼືວ່າໃຜຢາກໃຫ້ບ່າວວິດເວົ້າຄລິບຫຍັງ ກໍສາມາດຄອມເມັນເຂົ້າມາພູດຄຸຍກັນໄດ້ນະພີ່ນ້ອງ. ພົບກັນຄລິບໜ້າພີ່ນ້ອງ ສະບາຍດີ.